ມາອີກແລ້ວ ມາອີກແລ້ວ. ຄັນຊິເວົ້າເຖິງເກົາຫຼີຫັ້ນນະເນາະ ມັນກະຊິມີບໍ່ພໍເທົ່າໃດຢ່າງແມ່ນລະວະ ສິ່ງທີ່ເຮົາມັກເວົ້າເຖິງວ່າຊັ້ນຊະ. ໜຶ່ງໃນນັ້ນ ສິ່ງທີ່ຂາດບໍ່ໄດ້ກໍຄືດອກຊາກຸຣະ ສອງກໍຄືຫິມະແມ່ນບໍ່? ແຕ່ວ່າຊ່ວງນີ້ເປັນຊ່ວງທີ່ແບບວ່າດອກຊາກຸຣະກຳລັງບານແມ່ນບໍ່? ນີ້ໆໆ ຍອມຮັບວ່າງາມ ດອກຊາກຸຣະນີ້ນະ ເກືອບຊິບໍ່ມີຮອດໃບ ມີແຕ່ດອກເຕັມຕົ້ນຢູ່ ຊື່ຢູ່ພຸ້ນນະ ເຮືອແທ້ໆ ງາມ ພີ່ນ້ອງເອີຍ ຍອມຮັບວ່າງາມ. ຄັນເວົ້າເຖິງອັນເກົາຫຼີອັນນີ້ເນາະ ເປັນດອກໄມ້ປະຈຳຊາດໃດ໋. ຄັນໄປທຽບກັບຢູ່ລາວເຮົາເດ ດອກຈຳປາແມ່ນລະວະ ຈຳປາເມືອງລາວກະງາມຄືກັນ ບໍ່ໄດ້ແພ້ກັບດອກຊາກຸຣະດອກ. ແລ້ວເປັນຫຍັງດອກຈຳປາມັນຈັ່ງບໍ່ຂຶ້ນຊື່ຄືດອກຊາກຸຣະ? ມັນກະງາມຄືກັນເນາະ ຍ້ອນເຮົາປູກໜ້ອຍ. ເພາະສະນັ້ນເນາະ ແລ້ວເປັນຫຍັງເຮົາຈັ່ງບໍ່ລະດົມກັນປູກ ເຮືອນໜຶ່ງບໍ່ໃຫ້ຫຼຸດໜຶ່ງຕົ້ນສອງຕົ້ນ? ດອກອັນຊາກຸຣະມັນກະບໍ່ໄດ້ເປັນທຸກຍາມ ມັນກະເປັນບາງຍາມຊື່ໆເນາະ ປີໜຶ່ງກະມີເທື່ອດຽວ ໂດຍສະເພາະຍາມນີ້ ເດືອນ 4 ເດືອນ 5 ນີ້ຫັ້ນນະ. ກະຄືກັນກັບດອກອັນຈຳປາຢູ່ບ້ານເຮົາແມ່ນລະວະ ກະເດືອນ 4 ເດືອນ 5 ຄືກັນແມ່ນລະວະ ໄດ໋. ເປັນຫຍັງເຮົາຄືບໍ່ປູກຫຼາຍໆບໍ? ໃຫ້ໄທບ້ານໄທເມືອງຕ່າງຊາດມາເຫັນວ່າ ດອກຈຳປາຢູ່ລາວກະງາມຄືກັນເດ້ວ່າຊັ້ນນະ. ໄປໜ້າພາກັນໄປທ່ຽວຊົມອັນດອກຈຳປາຢູ່ເມືອງລາວວ່າຊັ້ນເດ້. ອັນນີ້ກະໜ້າຄິດໄດ໋ພີ່ນ້ອງເນາະ ເຮັດໄປໃສກະມີແຕ່ຕົ້ນຈຳປາ ດອກຈຳປານະ ເຮືອສະລຶຢູ່. ດອກຈຳປາມີຫຼາຍສາຍພັນແມ່ນລະວະ ທັງແດງ ທັງເຫຼືອງ ທັງຂາວ ໄດ້ເຫັນບໍ່? ງາມຄືກັນ ພາດຽວປູກນະພວກເຈົ້າ. ດອກຈຳປາເມືອງລາວ ຊາກຸຣະເກົາຫຼີຫັ້ນເດຊະ ເຖິງບໍ່ມີອັນຫິມະກະຢ່າມັນແມ່ນລະວະ ງາມຄືກັນ. ໃຫ້ໄທບ້ານໄທເມືອງເພິ່ນນັ້ນຊາແດ່ ໄປທ່ຽວດອກອັນຈຳປາເມືອງລາວວ່າຊັ້ນ. ງາມໆ ເທົ່ານີ້ແຫຼະ.